ເຮັດທຸກຢ່າງໄດ້ນີ້ ມາເກັບໝາກກ້ຽງຄືເກົ່າ ຮັບຈ້າງ ເງິນຂອງເຮົາ ສວນ ອັນນີ້ຄັນໄດຂຶ້ນເນາະ ອັນນີ້ນະ ກະຕ່າເປ້ໃສ່ໝາກກ້ຽງເນາະ ໝາກກ້ຽງຢູ່ທາງໜ້ານີ້ເລີຍ ເຫັນຢູ່ປານນ້ອຍໆ ຢູ່ລຸ່ມ. ເບິ່ງນະ ບັນຍາກາດນີ້ ຮ່ອມພູຮ່ອມຜາເນາະ ອັນນີ້ເປັນບ້ານນ້ຳແປນ ເມືອງວັງວຽງ ແຂວງວຽງຈັນ ເຂດທ່ອງທ່ຽວເນາະ. ຕົວນີ້ຈະເປັນສວນໝາກກ້ຽງເນາະ ແຕ່ວ່າຢູ່ຟາກພູຟາກຜາເບື້ອງນີ້ນະ ຈະເປັນແຫຼ່ງທ່ອງທ່ຽວ ຈະເປັນຜາໃສ ຜານ້ຳໃສ ຈັ່ງນັ້ນນະເນາະ. ແລ້ວຢູ່ເທິງນີ້ໜ້າຈະເປັນບ້ານຄົນແຫຼະ ເພາະວ່າມີສາຍໄຟຂຶ້ນເນາະ. ໝາກກ້ຽງ ໝາກງາມເດ້ເນາະ ແຕ່ຫາກມັນຍັງທັນມີແດດຮົ່ມ ຍັງຮົ່ມຢູ່ເນາະ ກໍເລີຍຍັງເຫັນວ່າມັນຍັງມືດໆເນາະ. ອັນນີ້ເປັນບ່ອນທີ່ເຮົາຈະເກັບໝາກ ແລ້ວຈະໃສ່ນີ້ເນາະ ເທໃສ່ບ່ອນນີ້ເນາະ ແລ້ວກໍຈະເລາະເກັບແຖວນີ້ແຫຼະ. ໂອ້ ບາລູນ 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 ບັກຫຼາຍໆຢູ່ເທິງຟ້າ. ກຳລັງເປົ່າໃຫ້ມັນໜັກລົງເນາະ ກຳລັງເປົ່າໃຫ້ມັນໜັກໆ ແລ້ວກໍຄ່ອຍໆລົງຊີ້ນະເນາະ.